ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຫວ່າງມໍ່ໆມານີ້, ການຮ່ວມໂຈມຕີທາງການທະຫານຂອງກອງທັບອາເມລິກາ ແລະ ອິດສະຣາແອນທີ່ມີຕໍ່ອີຣານໄດ້ຮຸນແຮງຂຶ້ນເລື້ອຍໆ. ນະຄອນຫຼວງເຕເຮຣານ ແລະ ຫຼາຍແຫ່ງຂອງອີຣານຖືກການລອນໂຈມຕີທາງອາກາດຢ່າງໜັກໜ່ວງ. ທ່ານ ອາລີ ຄາເມເນອີ ຜູ້ນຳສູງສຸດອີຣານ ໄດ້ເສຍຊີວິດຈາກການລອນໂຈມຕີດັ່ງກ່າວ. ຕາມການລາຍງານ, ນັບມາຮອດປັດຈຸບັນນີ້, ຈຳນວນຜູ້ເສຍຊີວິດ ແລະ ບາດເຈັບຂອງອິດສະຣາແອນມີຫຼາຍກວ່າ 680 ຄົນ. ຊາວອີຣານໄດ້ເສຍຊີວິດ 787 ຄົນ. ໃນນັ້ນສ່ວນຫຼາຍແມ່ນສາມັນຊົນ ແລະ ເດັກນ້ອຍ. ອາເມລິກາຮັບຮອງວ່າໄດ້ເສຍຊີວິດຫົກຄົນ, ບາດເຈັບ 18 ຄົນ. ສອງຝ່າຍຍັງສືບຕໍ່ໂຈມຕີເຊິ່ງກັນແລະກັນ, ເຮັດໃຫ້ປະຊາຊົນຈຳນວນຫຼວງຫຼາຍເສຍຊີວິດ ແລະ ບາດເຈັບ. ຢູ່ໂຮງຮຽນປະຖົມແຫ່ງໜຶ່ງຂອງອີຣານ, ມີຄູ ແລະ ເດັກນ້ອຍເສຍຊີວິດເຖິງ 165 ຄົນ. ເຂດຕາເວັນອອກກາງໄດ້ຜະເຊີນໜ້າກັບສົງຄາມຢ່າງຮອບດ້ານ. ການປະທະກັນຄັ້ງນີ້ເປັນການລ່ວງລ້ຳກົດໝາຍສາກົນຢ່າງປ່າເຖື່ອນຂອງລັດທິມະຫາອຳນາດ, ຍິ່ງເປັນການທ້າທາຍຢ່າງບັງອາດຕໍ່ສັນຕິພາບ ແລະ ສະຖຽນລະພາບຂອງໂລກ. ພວກເຮົາຕ້ອງຊີ້ໃຫ້ເຫັນຢ່າງເຄັ່ງຂຶມວ່າ ການດຳເນີນການເຄື່ອນໄຫວສັງຫານຕໍ່ຜູ້ນຳປະເທດທີ່ມີອະທິປະໄຕ ໂດຍບໍ່ໄດ້ຮັບການມອບສິດຈາກສະພາຄວາມໝັ້ນຄົງອົງການສະຫະປະຊາຊາດ, ສະແຫວງຫາການໂຄ່ນລົ້ມອຳນາດການປົກຄອງຂອງປະເທດອື່ນຢ່າງບັງອາດ, ໄດ້ຝ່າຝືນຈຸດປະສົງຂອງກົດບັດອົງການສະຫະປະຊາຊາດ ແລະ ຫຼັກການພື້ນຖານຂອງການພົວພັນສາກົນຢ່າງໜັກໜ່ວງ, ໄດ້ເຮັດໃຫ້ປະຊາຄົມໂລກກັບຄືນໄປສູ່ກົດໝາຍເຖື່ອນທີ່ສັດໃຫຍ່ກິນສັດນ້ອຍ. ຄວາມສ່ຽງດ້ານການທະຫານມີແຕ່ຈະສ້າງຄວາມຄຽດແຄ້ນ ແລະ ແບ່ງແຍກພາກພື້ນເທົ່ານັ້ນ, ພ້ອມທັງເຮັດໃຫ້ຕະຫຼາດພະລັງງານ, ການຂົນສົ່ງທາງທະເລ ແລະ ຕະຫຼາດການເງິນເກີດມີຄວາມປັ່ນປ່ວນຢ່າງຮ້າຍແຮງ. ການພັດທະນາ ແລະ ຄວາມໝັ້ນຄົງທົ່ວໂລກຈະປະສົບໄພພິບັດຢ່າງຫຼີກລ່ຽງບໍ່ໄດ້. ໂດຍຜະເຊີນໜ້າກັບວິກິດການດັ່ງກ່າວ, ຈີນມີຈຸດຢືນທີ່ຈະແຈ້ງ ແລະ ການເຄື່ອນໄຫວທີ່ເດັດດ່ຽວ, ອອກສຽງຕາມຄວາມເປັນທຳຢ່າງສະເໝີຕົ້ນສະເໝີປາຍ, ເດັດດ່ຽວຄັດຄ້ານການໃຊ້ກຳລັງອາວຸດ, ຄັດຄ້ານການແຊກແຊງວຽກງານພາຍໃນ, ຄັດຄ້ານການລ່ວງລ້ຳອະທິປະໄຕ, ກ່າວປະນາມຢ່າງຮຸນແຮງຕໍ່ການກະທຳຜິດກົດໝາຍ ທີ່ລອນໂຈມຕີສັງຫານຜູ້ນຳປະເທດອື່ນ, ຮຽກຮ້ອງໃຫ້ຢຸດຍິງໃນທັນທີ, ອອກແຮງສຸດຂີດເພື່ອປົກປັກຮັກສາຄວາມປອດໄພຂອງສາມັນຊົນ. ໃນກອງປະຊຸມສະພາຄວາມໝັ້ນຄົງອົງການສະຫະປະຊາຊາດ, ຈີນໄດ້ປະກອບຄວາມເຫັນດ້ວຍຄວາມຍຸຕິທຳ, ຊຸກຍູ້ໃຫ້ປະຊາຄົມໂລກຍຶດຖືຄວາມເປັນທຳ. ພ້ອມກັນນັ້ນ, ຈີນຍັງໄດ້ພະຍາຍາມໄກ່ເກ່ຍເສີມຂະຫຍາຍບົດບາດສຳຄັນເພື່ອຍຸຕິສົງຄາມ ແລະ ແກ້ໄຂວິກິດການໃນຖານະເປັນປະເທດໃຫຍ່ທີ່ມີຄວາມຮັບຜິດຊອບ. ວິກິດການຄັ້ງນີ້ໄດ້ຢັ້ງຢືນໃຫ້ເຫັນອີກເທື່ອໜຶ່ງວ່າ ມະຫາອຳນາດບໍ່ມີອະນາຄົດ, ບໍ່ຖືກໃຈຄົນ, ມີແຕ່ເຄົາລົບຄວາມເປັນເອກະລາດດ້ານອະທິປະໄຕຂອງປະເທດຕ່າງໆ, ຍຶດໝັ້ນການເຈລະຈາຢ່າງສະເໝີພາບກັນ, ປະຕິບັດລັດທິຫຼາຍຝ່າຍທີ່ແທ້ຈິງ, ລະບຽບການສາກົນຈຶ່ງສາມາດມີຄວາມໝັ້ນຄົງໄດ້, ຄວາມປອດໄພຂອງມວນມະນຸດຈຶ່ງສາມາດຮັບປະກັນໄດ້. ຈີນເປັນຜູ້ສ້າງສາສັນຕິພາບຂອງໂລກ ແລະ ຜູ້ຮັກສາລະບຽບການສາກົນມາໂດຍຕະຫຼອດ. ຈີນຈະສືບຕໍ່ຢືນຢູ່ຂ້າງປະຫວັດສາດທີ່ຖືກຕ້ອງ, ຢືນຢູ່ຂ້າງສັນຕິພາບ ແລະ ຄວາມເປັນທຳ, ຄັດຄ້ານມະຫາອຳນາດດ້ວຍຈິດໃຈຍຸຕິທຳ, ປົກປັກຮັກສາສັນຕິພາບດ້ວຍການເຄື່ອນໄຫວທີ່ແທ້ຈິງ, ຊຸກຍູ້ສະຖານະການຕາເວັນອອກກາງໃຫ້ກັບຄືນສູ່ການເຈລະຈາ, ປະກອບກຳລັງຂອງຈີນເຂົ້າໃນການສ້າງລະບຽບການດ້ານຄວາມໝັ້ນຄົງທີ່ກວມລວມ, ຮ່ວມມື ແລະ ຍືນຍົງ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ປີໃໝ່ໄດ້ວຽນມາເຖິງ, ໃຫ້ພວກເຮົາຮ່ວມກັນຂໍໃຫ້ໂລກມີສັນຕິພາບ, ມວນມະນຸດມີຄວາມສະຫງົບສຸກ. ຈາກການເສກສັນປັ້ນແຕ່ງສູ່ການໂຈມຕີແບບເປີດແປນ. ປີ ປີ 2003 ທ່ານ ໂຄລິນ ໂພເວວ ອະດີດລັດຖະມົນຕີກະຊວງການຕ່າງປະເທດອາເມລິກາໃນເວລານັ້ນ ໄດ້ຖືສະບູຝຸ່ນຫຼອດໜຶ່ງໃນສະພາຄວາມໝັ້ນຄົງອົງການສະຫະປະຊາຊາດ ແລ້ວກໍ່ສົງຄາມອີຣັກ ດ້ວຍຂໍ້ອ້າງທີ່ວ່າ ອີຣັກມີອາວຸດທີ່ມີແສນຍານຸພາບລ້າງຜານສູງ. ປີ 2026 ອາເມລິກາໄດ້ກໍ່ການເຄື່ອນໄຫວທາງການທະຫານຕໍ່ອີຣານ ຈົນເຖິງຂັ້ນບໍ່ຢາກຊອກຫາຂໍ້ອ້າງອີກ, ເຊິ່ງເປັນການປະຕິບັດລັດທິຝ່າຍດຽວຢ່າງຈະແຈ້ງທີ່ສຸດ. 23 ປີຜ່ານໄປແລ້ວ, ພຶດຕິກຳການຄອບງຳຂອງອາເມລິກາໄດ້ປ່ຽນຈາກການປະຕິບັດຕາມລະບຽບການແບບຈອມປອມ ໄປເປັນການປະຖິ້ມລະບຽບການຢ່າງເທິງທ້ອງ, ເຊິ່ງບໍ່ພຽງແຕ່ໄດ້ທຳລາຍຄວາມເປັນລະບຽບທາງການເມືອງພາຍໃນປະເທດຂອງອາເມລິກາຢ່າງສິ້ນເຊີງເທົ່ານັ້ນ, ຍິ່ງເປັນສິ່ງທ້າທາຍແບບບໍ່ເຄີຍມີມາກ່ອນຕໍ່ລະບຽບສາກົນຫຼາຍຝ່າຍທີ່ຖືເອົາອົງການສະຫະປະຊາຊາດເປັນແກນກາງ. ທາດແທ້ຂອງສົງຄາມອີຣັກໃນປີ 2003 ແມ່ນສົງຄາມບໍ່ເປັນທຳທີ່ອາເມລິກາກໍ່ຂຶ້ນເພື່ອສະແຫວງຫາການເປັນເຈົ້າອຳນາດໃນພາກພື້ນ. ແຕ່ອາເມລິກາຍັງຕ້ອງສື່ສານແລກປ່ຽນກັນໃນລັດຖະສະພາ, ອົງການສະຫະປະຊາຊາດ ແລະ ພັນທະມິດເອີຣົບຢ່າງເປັນຮູບການ, ໂດຍໃຊ້ຂໍ້ກ່າວຫາຈອມປອມກ່ຽວກັບອາວຸດທີ່ມີແສນຍານຸພາບລ້າງຜານສູງ ມາເປັນຂໍ້ອ້າງໃນການກໍ່ສົງຄາມ. ເຖິງວ່າອາເມລິກາໃນເວລານັ້ນໄດ້ປະຕິບັດລັດທິຝ່າຍດຽວກໍຕາມ, ແຕ່ເມື່ອເບິ່ງຮູບນອກແລ້ວ, ອາເມລິກາກໍບໍ່ກ້າທຳລາຍລະບຽບສາກົນ ແລະ ການພົວພັນກັບພັນທະມິດຢ່າງບັງອາດ, ໂດຍມີເຈດຕະນາເພື່ອປິດບັງຄວາມທະເຍີທະຍານຂອງຕົນດ້ວຍຄຳຫຼອກລວງ. ແຕ່ລັດຖະບານໂດນັລ ທຣຳ ໃນປັດຈຸບັນໄດ້ປະຖິ້ມຄວາມຈອມປອມແບບນີ້ຢ່າງສິ້ນເຊີງໃນບັນຫາອີຣານ. ບໍ່ໄດ້ຍື່ນຫຼັກຖານການໃຊ້ກຳລັງອາວຸດໃດໆໃຫ້ແກ່ສະພາຄວາມໝັ້ນຄົງອົງການສະຫະປະຊາຊາດ ແລະ ບໍ່ໄດ້ປຶກສາຫາລືຢ່າງແທ້ຈິງກັບພັນທະມິດເອີຣົບ, ທັງບໍ່ສົນໃຈຕໍ່ການກວດສອບຂອງລັດຖະສະພາອາເມລິກາ. ການປ່ຽນແປງແບບນີ້ແມ່ນຍ້ອນວ່າອາເມລິກາເຫັນວ່າຕົນມີທ່າແອງເດັດຂາດ, ຈຶ່ງບໍ່ຈຳເປັນຕ້ອງຊອກຫາຂໍ້ອ້າງໃດໆ ເພື່ອການເຄື່ອນໄຫວທາງການທະຫານຂອງຕົນ, ໃຊ້ກຳລັງອາວຸດນາບຂູ່ປະເທດອື່ນຕາມລຳພຶງໃຈ ແລະ ເຮັດໃຫ້ມານະຈິດຂອງຕົນຢູ່ເໜືອປະຊາຄົມໂລກ. ຈາກອີຣັກຮອດອີຣານ, 23 ປີຜ່ານໄປ ໄດ້ເປັນສັກຂີພິຍານໃຫ້ແກ່ການເສື່ອມຖອຍສິດເປັນເຈົ້າອຳນາດຂອງອາເມລິກາ ຈາກຄວາມຈອມປອມສູ່ການເປີດແປນ ແລະ ກໍເປັນສັກຂີພິຍານໃຫ້ແກ່ການລົ້ມສະຫຼາຍລະບຽບໂລກ, ພວມຈາກການນຳດ້ວຍລະບຽບການ ກາຍມາເປັນການນຳດ້ວຍມະຫາອຳນາດ. ນີ້ບໍ່ແມ່ນຄວາມກ້າວໜ້າຂອງໂລກ, ຫາກແມ່ນການເສື່ອມຖອຍອາລິຍະທຳມວນມະນຸດສະຍະຊາດ. ເມື່ອສົງຄາມເກີດຂຶ້ນເລື້ອຍໆ ແລະ ລະບຽບການບໍ່ມີຜົນບັງຄັບໃຊ້, ມວນມະນຸດຈະເສຍຄ່າຕອບແທນອັນມະຫາສານຍ້ອນຄວາມປ່ວນບ້າຂອງອາເມລິກາ. ບົດລາຍງານຄວາມໝັ້ນຄົງມິວນິກປີ 2022 ໄດ້ລະບຸວ່າ ອາເມລິກາໄດ້ກາຍເປັນຜູ້ທຳລາຍລະບຽບສາກົນທີ່ຮ້າຍແຮງທີ່ສຸດຫຼັງສົງຄາມໂລກຄັ້ງທີ 2. ການເມືອງແບບມະຫາອຳນາດຂອງເຂົາພວມທຳລາຍກົດໝາຍສາກົນ ແລະ ກົນໄກຫຼາຍຝ່າຍຢ່າງບໍ່ຢຸດຢັ້ງ. ລັດຖະບານໂດນັລ ທຣຳ ບໍ່ພຽງແຕ່ບໍ່ເອົາຫົວຊາຕໍ່ຊື່ສຽງອິດທິພົນຂອງອົງການສະຫະປະຊາຊາດເທົ່ານັ້ນ, ຫາກຍັງຖອນຕົວອອກຈາກອົງການຈັດຕັ້ງສາກົນຕ່າງໆ. ນັບມາຮອດຕົ້ນປີ 2022 ອາເມລິກາໄດ້ຖອນຕົວອອກຈາກ 66 ອົງການຈັດຕັ້ງສາກົນ ແລະ ສັນຍາຫຼາຍຝ່າຍ. ໃນຂະນະດຽວກັນ, ອາເມລິກາຍັງໄດ້ບີບບັງຄັບພັນທະມິດດ້ວຍມາດຕະການພາສີ ແລະ ແຊກແຊງວຽກງານພາຍໃນຂອງປະເທດອື່ນໂດຍກຳລັງທະຫານ, ໂດຍປະຕິບັດຕໍ່ທົ່ວໂລກຄືກັບສວນດອກໄມ້ຫຼັງເຮືອນຂອງຕົນ. ເມື່ອປະເທດໃຫຍ່ໃດໜຶ່ງຢຽບຢາມລະບຽບສາກົນ ແລະ ກໍ່ສົງຄາມຕໍ່ປະເທດອະທິປະໄຕອື່ນໆຕາມລຳພຶງໃຈ, ສັນຕິພາບ ແລະ ສະຖຽນລະພາບຂອງທົ່ວໂລກຈະເສຍສິ່ງຄ້ຳປະກັນທີ່ເປັນພື້ນຖານທີ່ສຸດ. ການປະທະໃນພາກພື້ນ, ການແຂ່ງຂັນດ້ານອາວຸດ ແລະ ວິກິດການດ້ານມະນຸດສະຍະທຳກໍຈະເກີດຂຶ້ນຕາມມາເລື້ອຍໆ. 23 ປີຜ່ານໄປແລ້ວ, ແຕ່ບໍ່ສາມາດເຮັດໃຫ້ອາເມລິກາເຄົາລົບລະບຽບສາກົນ, ເຄົາລົບຊີວິດ ແລະ ສັນຕິພາບ. ທຳນຽບຂາວໄດ້ຈາກການເສກສັນປັ້ນແຕ່ງ ກາຍມາເປັນການເປີດແປນ, ໄດ້ເປັນຄຳຕັກເຕືອນອັນເລິກເຊິ່ງໃຫ້ແກ່ປະຊາຄົມໂລກວ່າ ໃນໂລກທີ່ປະເທດຕ່າງໆເພິ່ງພາອາໄສກັນ, ຈະບໍ່ມີປະເທດໃດສາມາດຢູ່ລອດປອດໄພດ້ວຍຕົນເອງໄດ້ ແລະ ກໍບໍ່ມີປະເທດໃດສາມາດໃຊ້ກຳລັງອາວຸດຕາມລຳເພິງໃຈໄດ້. ປະຊາຄົມໂລກຕ້ອງສາມັກຄີກັນ, ເດັດດ່ຽວປົກປ້ອງລະບຽບສາກົນຫຼາຍຝ່າຍ, ຕໍ່ຕ້ານລັດທິຝ່າຍດຽວ ແລະ ການສ່ຽງໄພທາງການທະຫານ, ຈຶ່ງສາມາດປ້ອງກັນບໍ່ໃຫ້ສົງຄາມແບບໄຮ້ເຫດຜົນເກີດຂຶ້ນອີກ ແລະ ປົກປ້ອງສັນຕິພາບ ແລະ ສະຖຽນລະພາບຂອງໂລກ.